ໜຶ່ງ ສອງ ສາມ ສີ່ ຫ້າ ຫົກ ເອົາ 300,000 ກີບ. ດີໃຈບໍ່? ດີໃຈ. ຂໍຂອບໃຈຜູ້ໃຫຍ່ໃຈດີ. ອີຫຍັງເຈົ້າເວົ້າ? ໃສ່ນ້ຳມັນລົດ. ໃສ່ນ້ຳມັນລົດ. ເຈົ້າເວົ້າແທ້ບໍ່? ແທ້. ເທົ່າໃດເຈົ້າໃຫ້ນະ? 100,000. 100,000. ປ້າ ທຸກຄົນເອີຍ ໄປຢ້ຽມໄປຢາມເມື່ອໃດເບິ່ງພີ່ນ້ອງ ສາວລາວຫຼາຍໆຄົນ ເວລາບ່າວຕາໄປຢ້ຽມໄປຢາມ ອັນນີ້ກໍຄືນ້ອງກະຊິໃຫ້ຄ່ານ້ຳມັນລົດ ການເດີນທາງບໍ່ນ້ອງ? ນ້ອງໃຫ້ແທ້ຫຼືວ່ານ້ອງເວົ້າຫຼິ້ນ? ໃຫ້ແທ້. ໃຫ້ແທ້ ບໍ່ໄດ້ຕົວະເລີຍບໍ່? ບໍ່ໄດ້ຕົວະ. ອໍ ຂ້ອຍຢ້ານອີ່ພໍ່ອີ່ແມ່ເຈົ້າຮ້າຍ ຖ້າຂ້ອຍເອົານີ້. ບໍ່ຮ້າຍບໍ່ນ້ອງ? ໂອ້ ທຸກຄົນນີ້ ເບິ່ງພີ່ນ້ອງເອີຍ ຂະໜາດບ່າວຕາໄປສະພານບຸນໃຫ້ ນ້ອງກໍໃຈດີຫຼາຍ. ກໍບໍ່ມີຫຍັງຫຼາຍເດີ ມາຢ້ຽມມາຢາມເຈົ້າ ເພາະວ່າກໍຂໍຂອບໃຈຫຼາຍໆທີ່ເປັນຫ່ວງອ້າຍການເດີນທາງມື້ນີ້. ເຫັນເຈົ້າໃຈດີຫຼາຍເດ້ນ້ອງເອີຍ ໃຫ້ເງິນການເດີນທາງອີກ 100,000 ກີບພີ່ນ້ອງ. ເຈົ້າບໍ່ໄດ້ຮຽນໜັງສືເລີຍບໍ່? ອີ່ພໍ່ແມ່ບໍ່ໃຫ້ຮຽນຫຼືວ່າຈັ່ງໃດ? ບໍ່ມີເງິນຈັກຮຽນ. ອ້າວ ທັກທາຍສະບາຍດີທຸກຄົນ ສະບາຍດີ. ມື້ນີ້ມາຢ້ຽມມາຢາມສາວໃຫຍ່ຄືເກົ່າ ໄປຢ້ຽມມາຢາມມື້ນີ້ ເຫັນນ້ອງໄດ້ກິນບົ້ງເດີທຸກຄົນ. ສະບາຍດີສາວໃຫຍ່. ສະບາຍດີ. ແມ່ນຫຍັງອັນນີ້ນະ? ຮະ? ດັກແດ້. ດັກແດ້. ເຈົ້າໄປຫາວານນີ້ບໍ່? ໂອ້ ທຸກຄົນ ອັນນີ້ກໍຄືດັກແດ້ເດ້ພີ່ນ້ອງ. ທີມງານເຮົາກໍຄືບ່າວແກ້ວວິໄລ ເຄີຍແຕ່ວ່າເພິ່ນກິນບໍ່ໄດ້ ເພິ່ນວ່າກິນບົ້ງ ເພິ່ນກໍເລີຍບໍ່ກ້າກິນເດ້ທຸກຄົນ. ອັນນີ້ກໍຄືນ້ອງກະມາຢ້ຽມມາຢາມ ມື້ນີ້ນ້ອງກະໄດ້ດັກແດ້ມາກິນ. ດັກແດ້ຂີ້ເຫຼັກເນາະນີ້ເນາະ. ບໍ່ໄດ້ໄປຂາຍບໍ່? ກິນເອງເລີຍ. ມີຫຍັງນັ້ນ ຊິຂາຍທາງນັ້ນບໍ່? ຮະ? ເອົາ ທຸກຄົນ ມື້ນີ້ກະມາອີກ ມາຢ້ຽມມາຢາມຄືເກົ່າ ສາວໃຫຍ່. ປາ ມາຮອບນີ້ເບິ່ງທຸກຄົນ ໝາກເລັ່ນຂອງນ້ອງເລີ່ມດົກຂະໜາດເລີຍ ເລີ່ມສຸກເລີຍ. ມາຕອນນັ້ນກໍຄືໝາກເລັ່ນກະ ມັນກະຊິບໍ່ດົກປານໃດ ໝາກມັນຍັງນ້ອຍໆ. ມາຮອບນີ້ ໝາກເລັ່ນຂອງນ້ອງເພິ່ນກະຊິສຸກແລ້ວເດີທຸກຄົນເດ້. ນ້ອງຄົນນີ້ຂະຫຍັນດີເດ້ ເພິ່ນກະປູກໝາກເລັ່ນ ປູກຜັກ ຜັກຫອມປ່າ ຜັກຫອມເປ ໂຄດຫຼາຍເລີຍ ຢູ່ຕາມເຮືອນພີ່ນ້ອງ. ນ້ອງສາວເຈົ້າໄປໃສຕອນນີ້? ເອົາດັກແດ້. ໄປເບິ່ງຢູ່ແຄມທາງ ເຂົາບໍ່ເອົາດັກແດ້ ເຂົາເອົາບົ້ງເລີຍ ໄດ້ມາກິນເດ້. ໂອ້ ເປັນຕາຢ້ານຫຼາຍເດ້ທຸກຄົນ ເຂົາເຈົ້າເອົາບົ້ງອີກມາກິນອີກຊຸມື້ນີ້. ທັນສະໄໝອີກເນາະ ບ້ານເຮົາເນາະ ຍັງບໍ່ທັນເປັນດັກແດ້ ເປັນບົ້ງກໍກິນເລີຍ. ເຫັນເຂົາເຈົ້າເກັບຢູ່ຕາມທາງທຸກຄົນເລີຍ ເຂົາເຈົ້າເອົາບົ້ງເຕັມຖົງຢາງ ບ່າວຕາຈົນຕົກໃຈພີ່ນ້ອງ. ອັນນີ້ມັນເປັນດັກແດ້ໄຂ່ທຸກຄົນ ມັນເປັນດັກແດ້ແລ້ວພີ່ນ້ອງ. ອັນນີ້ກໍຄືສາວສຸກ ບໍ່ແມ່ນສາວສຸກ ສາວໃຫຍ່ ເພິ່ນກະຊິເອົາດັກແດ້ມາກິນ. ຂ້ອຍລະຄິດວ່າເຈົ້າໄປທາງໄຮ່ມື້ນີ້ ຢູ່ເຮືອນ. ມື້ວານນີ້ເຈົ້າຖ້າບໍ່? ຂ້ອຍທັກຫາເຈົ້າ. ອໍ ຂ້ອຍກໍເລີຍໄປຂຸດຂຸມສົງສະການຄົນເສຍຊີວິດມື້ວານນີ້ ກໍເລີຍບໍ່ໄດ້ໄປ ຕິດພາລະກິດຫຼາຍ. ກໍເລີຍມື້ນີ້ມາຢ້ຽມມາຢາມຄືເກົ່າ. ອັນນີ້ກໍຄືກົກໝາກພ້າວສາວໃຫຍ່ນະ ຖ້າຜູ້ໃດຂຶ້ນໄດ້ເພິ່ນວ່າກິນຟຣີເລີຍ ແຕ່ບ່າວຕາຂຶ້ນບໍ່ໄດ້ເດີທຸກຄົນເດ້ ຂຶ້ນບໍ່ໄດ້ກໍເລີຍກິນບໍ່ໄດ້ພີ່ນ້ອງ. ຄັນຂາຍນີ້ໄດ້ເງິນເນາະ ເຂົາເຈົ້າຊື້ໄດ້ດັກແດ້ ໄດ້ດັກແດ້ຂີ້ເຫຼັກ. ແຕ່ທຳອິດກໍມັນເປັນບົ້ງ ຫຼັງຈາກນັ້ນກໍຄືມັນເປັນດັກແດ້ເດີພີ່ນ້ອງ. ເມຍຈັດເນາະ ບໍ່ເປັນຫຍັງ. ເປັນຈັ່ງໃດລົງເຟສບຸກ ຄືອົກຫັກຕະຫຼອດເລີຍ ໄຫ້ຕະຫຼອດເລີຍ ເປັນແນວໃດ? ຮະ? ອົກຫັກບໍ່? ບໍ່. ເປັນຫຍັງ? ບໍ່ໄດ້ອົກຫັກ. ເອົາ ຂ້ອຍເຫັນເຈົ້າຮ້ອງໄຫ້ໃນເຟສບຸກນະ. ເອົາ ທຸກຄົນເອີຍ ແມ່ນອົກຫັກບໍ່ມີເນັດບໍ່? ອົກຫັກບໍ່ມີເນັດ ບໍ່ມີເນັດກໍເລີຍອົກຫັກເລີຍ. ອັນນີ້ນ້ອງເອົາດັກແດ້ມາກິນ. ວິທີກິນດັກແດ້ຕ້ອງລ້າງກ່ອນ ຫຼັງຈາກນັ້ນກໍຂົ້ວເນາະ ຂົ້ວກິນ. ອ້າວ ວິທີເພິ່ນຂົ້ວດັກແດ້ມາກິນ ບາງຄົນເອີ້ນບົ້ງກໍແມ່ນນະທຸກຄົນ. ໜ້າຕາກໍບົງອີ່ຫຼີເດ້ພີ່ນ້ອງ. ອັນນີ້ມັນເປັນດັກແດ້ແລ້ວເດີທຸກຄົນ ເຫັນບໍ່? ອາຫານບ້ານເຮົາເຂດຊົນນະບົດ ສິ່ງທີ່ເຮົາມັກທີ່ສຸດ ນີ້ລະພີ່ນ້ອງເອີຍ ບົງມາເປັນດັກແດ້ ສຸດຍອດຫຼາຍ ອາຫານສາວໃຫຍ່. ໄປຫຼາຍໆໝູ່ບ້ານກໍຫຼາຍໆຜູ້ສາວກໍຄືກິນແຕ່ບົງ ກິນດັກແດ້. ບາງຄົນມັກກໍຄືເອົາບົງມາກິນເລີຍເດ້ທຸກຄົນ ຂົ້ວກິນເລີຍ. ບາງຄົນບໍ່ມັກກໍຄືໃຫ້ມັນເປັນດັກແດ້ກ່ອນຈຶ່ງກິນໄດ້. ນີ້ນ້ອງສາວເພິ່ນກໍຊິຂົ້ວກ່ອນ. ມາເບິ່ງສູດຂອງນ້ອງເພິ່ນຂົ້ວດັກແດ້ ເພິ່ນໃສ່ຫຍັງແດ່? ໃສ່ໝາກເຜັດບໍ່? ໃສ່ໝາກເຜັດ. ໃສ່ຫຍັງ? ໃສ່ແປ້ງນົວ. ໂອ້ ໃສ່ແປ້ງນົວ ໃສ່ຫຼາຍແຊບຫຼາຍເນາະ. ໃສ່ຫຍັງອີກບັດນີ້? ໃສ່ເກືອ. ມີສາມຢ່າງບໍ່? ມີແຕ່ສ່ຳນີ້ບໍ່? ພໍດີແລ້ວ ໃສ່ຫຼາຍມັນເຄັມ. ນີ້ທຸກຄົນເອີຍ ສູດຂອງເພິ່ນມີແຕ່ສາມຢ່າງ ໃສ່ໝາກເຜັດ ໃສ່ເກືອ ໃສ່ແປ້ງນົວ ແລ້ວກໍຂົ້ວໄປເລີຍ. ນີ້ເດີທຸກຄົນ ເຫັນບໍ່? ໜ້າຕາເປັນແບບນີ້ເດີທຸກຄົນ ເຫັນບໍ່? ດັກແດ້ ອັນນີ້ມັນຍັງເປັນບົງ ໂຕເປັນບົງເປັນໆເລີຍນີ້ທຸກຄົນ ເຫັນບໍ່ທຸກຄົນ? ເຫັນບໍ່? ເຂົາເຈົ້າກໍມາເກັບໄວ້ ຫຼັງຈາກນັ້ນເຂົາເຈົ້າກໍມາອັດໄວ້ຈຸດນີ້ພີ່ນ້ອງ. ອັນນີ້ຈະເປັນບົງໄດ໋ ບົງ ແລ້ວຫຼັງຈາກນັ້ນກໍຈະກາຍເປັນດັກແດ້. ອັນນີ້ເປັນດັກແດ້ແລ້ວທຸກຄົນ ນີ້ ມັນເປັນດັກແດ້ແລ້ວແບບນີ້ພີ່ນ້ອງ ເຫັນບໍ່? ເປັນດັກແດ້ແລ້ວ. ອັນນີ້ເປັນບົງ ຕົວບົງເລີຍ. ເພາະວ່າບາງຄົນມັກກໍກິນໄດ້ ແຕ່ບາງຄົນມັກກໍຄືກິນດິບໄດ້. ບາງຄົນບໍ່ມັກກໍຄືມີແຕ່ຂົ້ວກິນ ບາງຄົນມັກຂົ້ວບົງເປັນໆກໍມີແຫຼະທຸກຄົນ ເຂົາເຈົ້າກໍກິນເດ້. ແຕ່ບ່າວບຸນຕາກິນບໍ່ໄດ້ຕົວບົງພີ່ນ້ອງ. ອາຫານບ້ານເຮົາເຂດຊົນນະບົດມັກທີ່ສຸດກໍຄືແບບນີ້ເດີທຸກຄົນ ເຫັນບໍ່? ແປກຫຼາຍເລີຍທຸກຄົນ. ສ່ວນທາງນີ້ກໍຄືເປັນດັກແດ້ຮຽບຮ້ອຍເລີຍທຸກຄົນ ນີ້ເປັນດັກແດ້ຮຽບຮ້ອຍເລີຍທາງນີ້. ເພາະວ່າຊ່ວງນີ້ກໍຄືດັກແດ້ອອກ ກໍເລີຍຊາວບ້ານເຂົາເຈົ້າກໍມາເກັບໄວ້ເປັນອາຫານ. ຊິມາເກັບໄວ້ປະມານ 3-4 ມື້ຈຶ່ງໄດ້ກິນເດ້. ຫຼັງຈາກເກັບບົງແລ້ວກໍໃຫ້ມັນເປັນດັກແດ້ພີ່ນ້ອງ. ອໍ ໃສ່ຜັກຫອມມັນບໍ່? ອໍ ໃຫ້ມັນຫອມເນາະ. ອັນນີ້ຄືເປັນຂັ້ນຕອນທີ່ສຸດທ້າຍແລ້ວ ມີຜັກຫອມ ຜັກຫອມເປ ແລ້ວກະຜັກບົ່ວພີ່ນ້ອງ ນ້ອງມາໃສ່ເດ້. ອັນນີ້ສຳລັບແບບເຮົາຕົ້ມ ຫຼືວ່າເຮົາຂົ້ວ ເຮົາຕ້ອງໃສ່ອັນນີ້ໃຫ້ມັນຫອມໆ ທຸກຄົນເອີຍ. ຖ້າບໍ່ໃສ່ກໍຄືມັນຈະເປັນບົງລ້ວນໆ. ຖ້າເຮົາກິນບໍ່ໄດ້ເຈັບທ້ອງບໍ່? ບໍ່ເຈັບບໍ່? ອໍ ແຊບເນາະ. ເອົາ ນ້ອງຈອບເບິ່ງຕະຫຼອດເລີຍເດ້. ຫຼັງຈາກນັ້ນກໍໃສ່ເລີຍບໍ່ນ້ອງ? ຢູ່ເຮືອນເຈົ້ານີ້ຫຼາຍໆຄົນກິນໝົດບໍ່? ແຕ່ສ່ວນບົງນີ້ຜູ້ໃດກໍບໍ່ກິນ ກິນແຕ່ດັກແດ້. ເຫັນເຂົາເຈົ້າເອົາໄວ້ຢູ່ບ່ອນຜັດ ປາ ຄົນຫຼາຍເລີຍ. ອັນນີ້ໜ້າຕານ້ອງກໍຊິຂົ້ວ ມັນຊິສຸກເລີຍເດີທຸກຄົນ. ໜ້າຕາເປັນແບບນີ້. ປະມານຈັກນາທີຈຶ່ງສຸກ? ຮະ? ຈັກໜ້ອຍກໍສຸກ. ຈັກໜ້ອຍກໍສຸກບໍ່? ບໍ່ຮອດ 2 ນາທີເນາະ. ໄປກັບພໍ່ບ້າບໍ່? ມື້ນັ້ນກໍເຫັນເຈົ້າໄປທ່ຽວແກ່ງອາລ່ອງ. ໄປກັບໃຜ? ໄປກັບໝູ່. ກັບໝູ່ເຈົ້າ. ໝົດມື້ເລີຍໄປຫຼິ້ນແກ່ງ. ຮະ? ປະມານ 11 ໂມງ. 11 ໂມງກັບ. ອໍ ເປັນຈັ່ງໃດ ມ່ວນຢູ່ບໍ່ແກ່ງອາລ່ອງ? ບໍ່ມ່ວນເນາະ ມີແຕ່ຕາກແດດຢ່າງດຽວ. ເພາະວ່າມາມື້ນີ້ກໍອາກາດເລີ່ມໜາວແລ້ວທຸກຄົນ ໃນບ້ານເຮົາ. ມື້ນີ້ກໍວັນທີ 3 ວັນທີ 6 ເດືອນ 3 ແລ້ວທຸກຄົນ ອາກາດເລີ່ມໜາວ. ເປັນຈັ່ງໃດສາວໃຫຍ່ ສຸກແລ້ວບໍ່? ສຸກແລ້ວ. ຊີມລອງເບິ່ງ ອະລ່ອຍບໍ່? ແຊບຫຼືວ່າຈັ່ງໃດ? ເອົາ ທຸກຄົນ ຕອນນີ້ສຸກແລ້ວເດີທຸກຄົນເດີ. ອັນນີ້ບໍ່ແມ່ນຂົ້ວ ນ້ອງກະຊິມາຕົ້ມເຮັດນ້ຳສົດໄປເລີຍ. ສະແດງວ່ານ້ອງເຈົ້າຕອນນີ້ໄປເອົາບົງ. ໂອ້ ບາງຄົນກໍຂາຍບົງບໍ່? ເຂົາຂາຍບໍ່ບົງບໍ່? ເອົາບົງມາກິນເປັນອາຫານທຸກຄົນເລີຍ. ບ່າວບຸນຕາເຫັນກໍຊາວບ້ານຍ່າງເຕັມທາງຫຼາຍໆ ເຂົາເຈົ້າເກັບບົງ ຈົນເຕັມກໍເຕັມຖົງ ບາງຄົນກໍເອົາກະສອບ. ເປັນຕາມ່ວນຫຼາຍເລີຍ ເບິ່ງໄປກໍ ໂອ້ຍ ມີແຕ່ຕົວບົງໆຢ່າງດຽວເລີຍ. ເຂົາເຈົ້າເກັບຢູ່ກຳທາງພີ່ນ້ອງ. ອັນນີ້ເປັນບ່ອງຂີ້ເຫຼັກພີ່ນ້ອງເອີຍ ແລ້ວກໍກາຍນັ້ນມັນເປັນດັກແດ່ ສຸກເລີຍເນາະ. ໂອ້ ນີ້ໜ້າຕາເປັນແບບນີ້ເລີຍທຸກຄົນ ນີ້ ເປັນແບບນີ້ເຫັນບໍ່? ອັນນີ້ມັນສຸກແລ້ວພີ່ນ້ອງ ຂັ້ນຕອນທີ່ນ້ອງມາຂົ້ວດັກແດ່ກັບບ່ອງໄປພ້ອມ ມັນສຸກແລ້ວເດ້ທຸກຄົນ. ໜ້າອະລ່ອຍເລີຍ ບ້ານເຮົາເຄີຍກິນມັນກໍແຊບຢູ່. ໂອ້ ຄັນຂາຍນີ້ໜ້າຈະແພງເດ້ທຸກຄົນເອີຍ ຄັນຂາຍຢູ່ຕາມຮ້ານນີ້ ສ່ຳນີ້ກໍຕົກປະມານ 30-40 ພັນເດ້ທຸກຄົນ. ເປັນນ້ຳຫຼາຍເນາະ ມັນອອກນ້ຳເນາະ ເວລາເຮົາຂົ້ວມັນອອກນ້ຳຫຼາຍ ຫຼາຍ ຫຼາຍອີ່ຫຼີ. ໂອ້ ຈັບເລີຍ ບໍ່ຮ້ອນບໍ່? ບໍ່ໄດ້ຮ້ອນ. ມາຢ້ຽມມາຢາມເມື່ອໃດ ເຮືອນຊານບ້ານຊ່ອງນ້ອງ ນ້ອງກະບໍ່ຜິດຫວັງເດີທຸກຄົນ ນ້ອງກະຊິຍໍບ່ອງໃຫ້ກິນອີກ. ຖ້າຜູ້ໃດບໍ່ເຄີຍກິນກໍຄືກິນບໍ່ໄດ້ເດີພີ່ນ້ອງ. ທີມງານບ່າວຕາກໍຈະມີບ່າວແກ້ວວິໄລເຄີຍ ແຕ່ໂອ້ຍ ເພິ່ນກິນບໍ່ໄດ້ ເພິ່ນວ່າຢ້ານທີ່ສຸດເລີຍບ່ອງ ເພິ່ນວ່າ. ຊາວລາວຫຼາຍໆຄົນມີແຕ່ກິນບ່ອງເດ້ທຸກຄົນເດ້. ອັນນີ້ກໍຄືມັນຈະເປັນໜ້າຕາດັກແດ້ແລ້ວພີ່ນ້ອງ. ນ້ອງສາວໃຫຍ່ເພິ່ນກໍຂົ້ວ ໜ້າຕາເປັນແບບນີ້ເຫັນບໍ່ທຸກຄົນ? ມັນສຸກເລີຍທຸກຄົນ ເຫັນບໍ່? ອັນນີ້ຍັງເປັນຕົວບ່ອງໆເລີຍນີ້ ເປັນຕົວບ່ອງເລີຍນີ້ທຸກຄົນ ເຫັນບໍ່? ແຕ່ບາງຄົນມັກກໍກິນໄດ້ຢູ່. ເອີ້ນ FC ເດີ ກິນບ່ອງນຳກັນ ເອີ້ນແລ້ວແມ. FC ກິນບ່ອງນຳກັນເດີ. ແລະນີ້ມັນເປັນດັກແດ້ແລ້ວເນາະ ຫຼັງຈາກເປັນບ່ອງແລ້ວກໍເປັນດັກແດ້ເລີຍທຸກຄົນ. ນີ້ໜ້າຕາແບບນີ້ ອະລ່ອຍມາກເລີຍ ອາຫານບ້ານເຮົາ. ມາກິນກ່ອນ. ພາສາບາງກອກເອີ້ນວ່າຈາປະລຸຍບໍ່? ຈາດັກແດ້. ເອີ ມາ ມາທຸກຄົນ ກິນນຳກັນພີ່ນ້ອງເອີຍ. ມາເບິ່ງສາວໃຫຍ່ກິນດັກແດ້ ມັນຈະແຊບເລີຍທຸກຄົນ. ຄັນເຮົາບໍ່ເຄີຍກິນກໍກິນບໍ່ລົງຢູ່ ມັນເປັນຕົວບ່ອງເລີຍ ແຕ່ເຮົາກໍເຄີຍກິນ ມັນກິນໄດ້ຢູ່ພີ່ນ້ອງ. ນີ້ໜ້າຕາເປັນແບບນີ້ເລີຍທຸກຄົນ. ມາກິນນຳກັນພີ່ນ້ອງ. ແຊບຫຼາຍ ແຊບຫຼາຍ ແຊບເລີຍທຸກຄົນເລີຍ ສຸດຍອດ. ເອົາທຸກຄົນ ຫຼັງຈາກກິນດັກແດ້ແລ້ວ ມື້ນີ້ອາຫານເມນູອະລ່ອຍມາກເລີຍທຸກຄົນເອີຍ. ດັກແດ້ກໍຄືບ່ອງເດ້ ບ່ອງຂີ້ເຫຼັກພີ່ນ້ອງ. ນ້ອງກໍຊິຍໍໃຫ້ກິນ. ເປັນຈັ່ງໃດສາວໃຫຍ່ ອ້າຍມາມື້ນີ້ ມີຄົນຄຸຍແລ້ວບໍ່ ຫຼືວ່າຈັ່ງໃດ? ບໍ່ມີ. ຍັງບໍ່ມີຄືເກົ່າ. ຍັງເຫງົາຍັງໂສດ ໃກ້ຊິຮອດໜ້າໜາວ ຍັງບໍ່ມີຄູ່ເລີຍ. ອໍ ທຸກຄົນເອີຍ ອັນນີ້ຄືສາວໃຫຍ່ມາຢ້ຽມມາຢາມນ້ອງເມື່ອໃດ ນ້ອງກໍຕ້ອນຮັບເປັນຢ່າງດີເລີຍທຸກຄົນ. ມື້ນີ້ນ້ອງຮູ້ຍັງວ່າອ້າຍມາຢ້ຽມມາຢາມເຈົ້າ? ບໍ່ຮູ້ເລີຍບໍ່? ອໍ ເຈົ້າຝັນຫຍັງຄືນນີ້ນະ? ບໍ່ໄດ້ຝັນ. ບໍ່ໄດ້ຝັນຫຍັງ ມີແຕ່ນອນຄົນດຽວ ນອນກອດນ້ອງສາວ. ເອົາ ທຸກຄົນເອີຍ ຢອກນ້ອງພີ່ນ້ອງ. ມື້ນີ້ບອມຕາກະມາຢ້ຽມມາຢາມນ້ອງຄືເກົ່າ ຈັດໃຫ້ຕາມຄຳຂໍຜູ້ໃຫຍ່ໃຈດີຈາກປະເທດໄທ. ນ້ອງເວົ້າວ່າບໍ່ມີເນັດເນາະ ເນັດເບິດແລ້ວພີ່ນ້ອງເອີຍ. ມື້ນັ້ນອົກຫັກຈົນໄຫ້ ເນັດເບິດພີ່ນ້ອງ. ກໍເລີຍມື້ນີ້ກະບອມຕາກະບໍ່ມີຫຍັງຫຼາຍ ມາຢ້ຽມມາຢາມນ້ອງສາວໃຫຍ່ຄົນນີ້ທຸກຄົນເອີຍ. ເຫັນແລ້ວກໍນ້ອງກໍໃຈດີ ໃຈໜ້າຮັກຫຼາຍນະພີ່ນ້ອງ. ມາຢ້ຽມມາຢາມເມື່ອໃດນ້ອງກໍຕ້ອນຮັບເປັນຢ່າງດີເລີຍ ບໍ່ຜິດຫວັງເລີຍທຸກຄົນ. ອ້າວ ສະບາຍດີທຸກຄົນ ສະບາຍດີອີກເທື່ອໜຶ່ງພີ່ນ້ອງ. ມື້ນີ້ບອມຕາກະມາຢ້ຽມມາຢາມຄືເກົ່າສາວໃຫຍ່ພີ່ນ້ອງ. ບອມຕາກະຈັດໃຫ້ຕາມຄຳຂໍຜູ້ໃຫຍ່ໃຈດີຈາກປະເທດໄທ. ເພາະວ່າຊ່ວງນີ້ກະໃກ້ຊິຮອດໜ້າໜາວທຸກຄົນ ໃນບ້ານເຮົາ ກໍເລີຍບອມຕາກະເດີນທາງມັນກະຊິລຳບາກແດ່. ດົນໆເທື່ອໜຶ່ງໄປຢ້ຽມໄປຢາມນ້ອງ ເພາະວ່າບອມຕາຕິດພາລະກິດຫຼາຍພີ່ນ້ອງ ເດີນທາງຫຼາຍໆໝູ່ບ້ານ ຫຼາຍໆຊົນນະບົດທຸກຄົນ ເພື່ອຢາກໄດ້ຄລິບແຕ່ລະຄລິບ ເພື່ອ FC ໄດ້ຮັບຊົມຈາກປະເທດ ແລະວ່າໃນປະເທດພີ່ນ້ອງ. ອັນນີ້ກໍຄືເງິນຜູ້ໃຫຍ່ໃຈດີຈາກປະເທດໄທທີ່ໃຫ້ບອມຕາມາຊ່ວຍນ້ອງຊື້ເນັດ. ນ້ອງເວົ້າວ່າບໍ່ມີເນັດເລີຍເນາະ ຫຼາຍວັນແລ້ວບໍ່ມີເນັດພີ່ນ້ອງເອີຍ. ອັນນີ້ເງິນຜູ້ໃຫຍ່ໃຈດີຝາກມານຳອ້າຍນີ້ນ້ອງເດີ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເອົາ 300,000 ກີບ. ດີໃຈບໍ່? ດີໃຈ. ເອົາ ຂໍຂອບໃຈຜູ້ໃຫຍ່ໃຈດີແດ່ເດີ. ຂໍຂອບໃຈຜູ້ໃຫຍ່ໃຈດີ ຈາກຝັ່ງໄທ ຈາກຝັ່ງໄທ. ຂໍໃຫ້ອ້າຍຢູ່ດີມີແຮງ ຂໍໃຫ້ອ້າຍຢູ່ດີມີແຮງ ຂໍໃຫ້ລ່ຳໃຫ້ລວຍ ຂໍໃຫ້ລ່ຳໃຫ້ລວຍ ແຕ່ນີ້ຕໍ່ໄປ ແຕ່ນີ້ຕໍ່ໄປ ຂໍໃຫ້ອ້າຍ ຂໍໃຫ້ອ້າຍ ໄດ້ເງິນ ໄດ້ເງິນ ກັບຄືນ ກັບຄືນ ຮ້ອຍເທົ່າພັນເທົ່າເດີ ຮ້ອຍພັນເທົ່າ ຮ້ອຍເທົ່າ ຮ້ອຍເທົ່າ ພັນເທົ່າ ພັນເທົ່າ. ນີ້ພີ່ນ້ອງ ອັນນີ້ກໍຄື ຄັນຊິຊື້ເນັດກະຊິດົນເຕີບເນາະ ຕັ້ງເປັນເດືອນເນາະ ເດືອນໜຶ່ງກໍຕົກເປັນ 100,000 ກີບ ທຸກຄົນເອີຍ. ນ້ອງກໍດີໃຈຫຼາຍພີ່ນ້ອງ ບ່າວຕາກະວ່າສະພານບຸນໃຫ້ ບ່າວຕາກໍດີໃຈນຳນ້ອງຫຼາຍ ເພາະວ່າຊາວລາວເຂດຊົນນະບົດນີ້ຫຼາຍຄົນຫາເງິນຫາຄຳບໍ່ເປັນພີ່ນ້ອງເອີຍ. ກໍຄືມາຢ້ຽມມາຢາມມື້ນີ້ ນ້ອງກະໄປຫາດັກແດ້ພີ່ນ້ອງເອີຍ ມາກິນພີ່ນ້ອງ ບໍ່ມີອາຫານກິນ ແບບບາງຄົນກະເອີ້ນວ່າບົງກະແມ່ນເລີຍພີ່ນ້ອງ ກິນແບບບົງ ບົງຂີ້ເຫຼັກພີ່ນ້ອງ. ຫຼັງຈາກນັ້ນກໍຄືເຮົາເປັນເມນູຊົນນະບົດບ້ານເຮົາມັກທີ່ສຸດກໍຄືດັກແດ້ພີ່ນ້ອງ. ຊ່ວງນີ້ກໍຄືໃກ້ຊິຮອດດັກແດ້ ກໍເລີຍເຂົາເຈົ້າກໍມາເກັບບົງຕາມທາງ ແລ້ວກະໃຫ້ມັນເປັນດັກແດ້ພີ່ນ້ອງ. ໄດ້ສາວໃຫຍ່ ຮູ້ສຶກຫຼັງຈາກໄດ້ເງິນແລ້ວດີໃຈບໍ່? ດີໃຈ. ດີໃຈຈັກເປີເຊັນ? 100 100 ເລີຍ. ບໍ່ຄິດບໍ່ຝັນເລີຍວ່າມີຜູ້ໃຫຍ່ໃຈດີຊ່ວຍນ້ອງຊື້ບັດ? ບໍ່ຄິດ ບໍ່ຄິດເລີຍເນາະ. ຄັນຊິໄປເຮັດງານກໍຄືສາມມື້ເລີຍເນາະ ບ້ານເຮົາເນາະ. ເອົາ ທຸກຄົນ ມື້ນີ້ນ້ອງກະອາລົມດີເດ້ ມືຈົນສັ່ນ ໄດ້ເງິນ 300,000 ກີບ ຍຶກໆຍັກໆ ພີ່ນ້ອງເອີຍ. ມາມື້ນີ້ກະບໍ່ໄດ້ພໍ້ນ້ອງສາວເພິ່ນ ນ້ອງສາວເພິ່ນຕອນນີ້ກໍຄືໄປຫາດັກແດ້ ພີ່ນ້ອງເອີຍ ຊິມາຂາຍ ພໍໄດ້ຊື້ເກືອປີ້ງນົວເນາະ. ກໍຄືຢູ່ເຮືອນຂອງເຈົ້າກໍຈະມີອີ່ພໍ່ ແລ້ວກໍອີ່ແມ່ ແລ້ວກໍນ້ອງສາວ ຕອນນີ້ນະ ຢູ່ນຳກັນຍັງສີ່ຄົນ. ສ່ວນນ້ອງຂອງເຈົ້າຄືໄປເຮັດງານ ແລ້ວກໍອ້າຍກໍໄປເຮັດງານ. ອໍ ນີ້ລະພີ່ນ້ອງ ສາວໃຫຍ່ຄົນສູ້ຊີວິດ ຊ່ວຍວຽກອີ່ພໍ່ອີ່ແມ່ ໜຶ້ງເຂົ້າເປົ່າໄຟ ເກັ່ງຫຼາຍເດີທຸກຄົນ ດຳລົງຊີວິດແບບສາວລາວບ້ານເຮົາ ຄັນບໍ່ເຮັດກໍບໍ່ມີກິນເນາະ ຕ້ອງຊ່ວຍວຽກອີ່ພໍ່ອີ່ແມ່. ຕອນເປັນສາວໂສດ ຫຼັງຈາກເອົາຜົວແລ້ວກໍບໍ່ມີຊ່ວຍວຽກອີ່ພໍ່ອີ່ແມ່ເດ້ ມີແຕ່ເຮັດວຽກເຮັດງານຢູ່ເຮືອນຜົວອີກ. ສາວລາວບ້ານເຮົາ ຖ້າເອົາຜົວຕ້ອງຍ້າຍຢູ່ບ້ານຜູ້ຊາຍເນາະ. ອໍ ຢູ່ບ້ານອີ່ພໍ່ອີ່ແມ່ບໍ່ໄດ້ເດ້ທຸກຄົນເອີຍ. ກໍຄືນ້ອງໄດ້ເງິນ ກໍຄືນ້ອງໃຫ້ນຳອີ່ແມ່ ຫຼືວ່າໃຫ້ນຳອີ່ພໍ່? ນຳອີ່ແມ່. ຄັນໃຫ້ນຳອີ່ພໍ່ເດ້ ບັດເປັນຈັ່ງໃດບັດນີ້? ອີ່ພໍ່ໄປຫຼິ້ນຜູ້ສາວ. ຢອກນ້ອງທຸກຄົນເດ້. ອີຫຍັງເຈົ້າເວົ້າ? ໃສ່ນ້ຳມັນລົດ. ໃສ່ນ້ຳມັນລົດ. ເຈົ້າເວົ້າແທ້ບໍ່? ເທົ່າໃດເຈົ້າໃຫ້ນະ? 100,000. 100,000. ປ້າ ທຸກຄົນເອີຍ ໄປຢ້ຽມໄປຢາມເມື່ອໃດເບິ່ງພີ່ນ້ອງ ສາວລາວຫຼາຍໆຄົນ ເວລາບ່າວຕາໄປຢ້ຽມໄປຢາມ ອັນນີ້ກໍຄືນ້ອງກະຊິໃຫ້ຄ່ານ້ຳມັນລົດ ຄ່າເດີນທາງບໍ່ນ້ອງ? ນ້ອງໃຫ້ແທ້ຫຼືວ່ານ້ອງເວົ້າຫຼິ້ນ? ໃຫ້ແທ້. ໃຫ້ແທ້ ບໍ່ໄດ້ຕົວະເລີຍບໍ່? ບໍ່ໄດ້ຕົວະ. ອໍ ຂ້ອຍຢ້ານອີ່ພໍ່ອີ່ແມ່ເຈົ້າຮ້າຍ ຖ້າຂ້ອຍເອົານີ້. ບໍ່ຮ້າຍບໍ່ນ້ອງ? ອໍ ທຸກຄົນເອີຍ ເບິ່ງພີ່ນ້ອງເອີຍ ຂະໜາດບ່າວຕາໄປສະພານບຸນໃຫ້ ນ້ອງກໍໃຈດີຫຼາຍ. ອັນນີ້ບ່າວຕາບໍ່ເອົາເດີນ້ອງເດີ. ບ່າວຕາກໍບໍ່ມີເງິນຄືກັນ ຢາກຊ່ອຍນ້ອງ ບ່າວຕາກໍດີໃຈ ມີເງິນຜູ້ໃຫຍ່ໃຈດີໃຫ້ນ້ອງ. ເອົາໄວ້ເລີຍນ້ອງ ພໍໄດ້ນ້ອງຊື້ເກືອປີ້ງນົວເດີນ້ອງເດີ. ຂອບໃຈຫຼາຍໆທີ່ເປັນຫ່ວງອ້າຍ ຄ່າການເດີນທາງ. ໂອ້ ໜ້າຮັກຫຼາຍພີ່ນ້ອງ ນ້ອງສາວໃຫຍ່ໃຈດີເດີທຸກຄົນເດີ. ມາຢ້ຽມມາຢາມມື້ນີ້ ນ້ອງກະມີນ້ຳຈິດນ້ຳໃຈອັນງົດງາມເລີຍພີ່ນ້ອງເອີຍ. ເງິນຄຳສາມແກ້ວນ້ອງກໍບໍ່ມີ. ມື້ນີ້ບ່າວຕາກໍໄປສະພານບຸນໃຫ້ ນ້ອງກໍໃຫ້ຄ່າເດີນທາງອີກ. ໂອ້ຍ ເຫັນແລ້ວກໍສົງສານນ້ອງຫຼາຍເລີຍທຸກຄົນ. ບໍ່ໄດ້ແປງ. ຍັງບໍ່ມີເງິນເລີຍ. ໂອ້ ຍັງຄ້າງຄືເກົ່າ ເວລາຫຼິ້ນ ມັນຍາກສຳຜັດເນາະ. ອໍ ທຸກຄົນເອີຍ ໂທລະສັບນ້ອງຊ່ວງນີ້ກໍຄືຫຼິ້ນຍາກແຮງຫຼາຍເລີຍພີ່ນ້ອງເອີຍ. ແຕ່ນ້ອງຄົນນີ້ ໂທລະສັບແອນດຣອຍນ້ອງກໍໃຊ້ໄດ້ ບໍ່ຄືຄົນອື່ນໃຊ້ແຕ່ໄອໂຟນເນາະ ຢາກໄດ້ແຕ່ໄອໂຟນ ນ້ອງກໍໂທລະສັບແອນດຣອຍກໍໃຊ້ໄດ້ທຸກຄົນ. ແຕ່ໂທລະສັບຂອງນ້ອງຄ້າງຕະຫຼອດເລີຍ ບໍ່ແມ່ນນ້ອງຄຸຍໆເດີພີ່ນ້ອງ. ຖ້າຜູ້ໃດທັກຫານ້ອງ ສັບນ້ອງສຳຜັດຍາກທີ່ສຸດເລີຍພີ່ນ້ອງ. ຫຼັງຈາກມາຫຼິ້ນແມ່ແອນກັບນ້ອງແລ້ວ ຕອນນີ້ນ້ອງຮ້ອງເພງໄປພ້ອມເດ້ ມີຄວາມສຸກ. ເພິ່ນວ່າເວລາພາພື້ນນີ້ຕ້ອງຮ້ອງເພງ ຄັນບໍ່ຮ້ອງເພງເພິ່ນວ່າເມື່ອຍພາພື້ນ. ເອົາ ສູດຂອງນ້ອງເພິ່ນ ໜຶ້ງເຂົ້າເປົ່າໄຟ ເກັ່ງເດ້ທຸກຄົນ ນ້ອງຄົນນີ້ນະທຸກຄົນເດ້. ເວລານ້ອງເຮັດວຽກເຮັດງານຍາມແລງໆນີ້ ນ້ອງກໍພາພື້ນເດ້ທຸກຄົນ ເຫັນບໍ່? ນີ້ລະວິຖີຊີວິດສາວລາວ ດຳລົງຊີວິດ ຊີວິດພໍ່ແມ່ ເປັນສາວໂສດ ປົວະເລີຍເນາະ. ນີ້ບໍ່ທຸກຄົນ ສຸດຍອດຫຼາຍເລີຍ. ເກັ່ງ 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 ນ້ອງຄົນນີ້ ແມ່ນທຳມະດາເດີທຸກຄົນ. ຍາກເນາະ ໄມ້ໃຫຍ່ເນາະ. ອໍ ຕອນ ນີ້ຮອດເວລາ 4 ໂມງແລ້ວທຸກຄົນ 4 ໂມງແລ້ວ ນ້ອງກໍເລີຍຈື່ວຽກນ້ອງດຳລົງຊີວິດ ເວລາຍາມແລງໆນີ້ ຝາຟືນ ລ້າງຖ້ວຍລ້າງຈານ ໜຶ້ງເຂົ້າເປົ່າໄຟ ຫຼັງຈາກນັ້ນກໍນ້ອງກໍໄປອາບນ້ຳແລ້ວທຸກຄົນ. ສ່ວນນ້ອງສາວເພິ່ນຫາກະມາແຕ່ໄປຫາດັກແດ້. ອີຫຍັງ ຊື້ເກີບໃໝ່ແລ້ວບໍ່? ໄດ້ເງິນມາແຕ່ໃສຊື້ເກີບນະ? ເງິນຜູ້ບ່າວໃຫ້ແລ້ວບໍ່ ຫຼືວ່າຈັ່ງໃດ? ເງິນຜູ້ໃຫຍ່ໃຈດີ. ລະວັງເດ້ ມັນໜີບໃສ່ຕີນຮຽບຮ້ອຍເດ້ ຍ່າງບໍ່ໄດ້ເດ້. ເອົາ ເອົາ ນີ້ທຸກຄົນ ສູດຂອງນ້ອງເພິ່ນ. ເກັ່ງເນາະ ຈະຜ່າຟືນເນາະ. ນີ້ທຸກຄົນ ເຫັນບໍ່? ມັນກໍຊິຍາກແດ່ ຝາບໍ່ເປັນມັນກໍບໍ່ຖືກເລີຍ. ຟືນຢາງບ້ອງບໍ່? ນີ້ບໍ່ໃຫຍ່? ຢາງບ້ອງເຈົ້າເອງຫຼືວ່າຢາງບ້ອງເຂົາເຈົ້າ? ບ້ອງເຈົ້າເອງ ຂອງຊາວບ້ານ. ເຈົ້າຂູດຢາງບ້ອງກໍຄືເປືອກຢາງບ້ອງສົ່ງໃຫ້ເຈົ້າຂອງ ລຳຢາງບ້ອງກໍຄືນ້ອງເອົາ. ໂອ້ ເຮັດຟືນດັງໄຟເນາະ. ເບິ່ງທຸກຄົນ ຕຶກ ໂອ້ ສຸດຍອດເລີຍ. ເວລາເຈົ້າຜ່າຟືນນີ້ປະມານຈັກເທື່ອເຈົ້າດັງ ສາວໃຫຍ່? ສີ່ເທື່ອ ສີ່ເທື່ອ. ສີ່ເທື່ອລະເບິດເນາະ. ອັນນີ້ສູດນ້ອງເພິ່ນນະທຸກຄົນເອີຍ ວິຖີຊີວິດນ້ອງນີ້ສຸດຍອດເລີຍທຸກຄົນ. ແລ້ວກໍມີ FC ຄົນໜຶ່ງຄອມເມັນເວົ້າວ່າ ສາວໃຫຍ່ນີ້ໜ້າໄປເຮັດງານຢູ່ປະເທດໄທ ຄືໜ້າຕາຄືກັນ. ບໍ່ແມ່ນທຸກຄົນເອີຍ ນ້ອງບໍ່ເຄີຍໄປ ສະຫວັນນະເຂດກໍບໍ່ເຄີຍໄປ ປະເທດໄທແຮງບໍ່ເຄີຍໄປເລີຍ. ມີ FC ຄອມເມັນກໍເວົ້າວ່າໜ້າຕາຄືກັນເລີຍ ເພາະວ່ານ້ອງກໍເປັນຝາແຝດເດ້ ນ້ອງສາວຂອງເພິ່ນກໍເຮັດງານຢູ່ວຽງຈັນທຸກຄົນ. ກໍຄືນ້ອງຄັນໄປເຮັດງານກໍຄືບໍ່ມີໃຜຊ່ວຍວຽກອີ່ພໍ່ອີ່ແມ່ ນ້ອງກໍເລີຍຢູ່ເຮືອນຢູ່ຊານຊ່ວຍວຽກອີ່ພໍ່ອີ່ແມ່ ດຳລົງຊີວິດແບບເດີມໆ ເດີມໆ. ສາວລາວເຂດນີ້ຂະຫຍັນຫຼາຍເລີຍ. ຫຼັງຈາກນ້ອງຝາຟືນ ນ້ອງກະຂຶ້ນເຮືອນຂຶ້ນຊານເດີທຸກຄົນ. ນີ້ເຫັນບໍ່ພີ່ນ້ອງ ດຳລົງຊີວິດແບບເດີມໆ. ຖ້າເຮົາບໍ່ຈັດເປັນລະບຽບ ມັນກະຊິຍາກເນາະ ເອົາຂຶ້ນເນາະ ມັນກະຫຼາຍເຕີບ. ນ້ອງກໍເລີຍຈັດເປັນລະບຽບຮຽບຮ້ອຍ ໄມ້ຫັກສັ້ນ ໄມ້ຫັກຍາວ ກໍເອົາເມືອຂຶ້ນເຮືອນ ຂຶ້ນເຮືອນເບິດ ບໍ່ຕ້ອງປະເດ້. ຄັນຊິປະກໍເສຍດາຍວິທີເນາະ ນ້ອງໜຶ້ງເຂົ້າພີ່ນ້ອງ ແມ່ນໆ ນ້ອງໜຶ້ງເຂົ້າ ດັງໄຟໜຶ້ງເຂົ້າເປົ່າໄຟ. ໄຫວບໍ່? ຈະເອົາຂຶ້ນບໍ່ນ້ອງ? ຮະ ໄດ້ຢູ່ບໍ່? ອໍ ເອົາ ເອົາ ຈັ່ງໃດມັນເກາະເສື້ອໄດ໋. ນີ້ທຸກຄົນ ສຸດຍອດເລີຍ ເຫັນບໍ່? ຫຼັງຈາກນ້ອງຝາຟືນ ນ້ອງກໍຂຶ້ນເຮືອນຂຶ້ນຊານ. ມາມື້ນີ້ກໍໄດ້ເກີບໃໝ່ເລີຍເນາະ ບັດນີ້ເນາະ ເກີບຊຸດກ່ອນກໍຂາດຕະຫຼອດເລີຍ. ຕັ້ງແຕ່ລູກ. ເປັນຈັ່ງໃດສາວໃຫຍ່ ເມື່ອຍຫຼາຍບໍ່? ເມື່ອຍ. ເມື່ອຍກໍຕ້ອງສູ້ເນາະ ຄັນບໍ່ສູ້ກໍບໍ່ມີວິຖີຊີວິດເຮົາ ໜຶ້ງເຂົ້າເປົ່າໄຟເນາະ ບໍ່ມີຟືນເນາະ. ອັນນີ້ຄືສາວໃຫຍ່ທຸກຄົນ ມື້ນີ້ອ້າຍກໍບໍ່ມີຫຍັງຫຼາຍເດີ ມາຢ້ຽມມາຢາມເຈົ້າ ເພາະວ່າກໍຂໍຂອບໃຈຫຼາຍໆທີ່ເປັນຫ່ວງອ້າຍການເດີນທາງມື້ນີ້. ເຫັນເຈົ້າໃຈດີຫຼາຍເດ້ນ້ອງເອີຍ ໃຫ້ເງິນການເດີນທາງອີກ 100,000 ກີບພີ່ນ້ອງ. ບອມຕາກໍເຫັນນ້ອງກໍສົງສານນ້ອງຫຼາຍ ນ້ອງກໍຫາເງິນຫາຄຳບໍ່ເປັນເລີຍ. ຢູ່ເຮືອນຢູ່ຊານກໍມີແຕ່ນ້ອງລະເສົາຫຼັກຂອງຄອບຄົວ ຊ່ວຍວຽກອີ່ພໍ່ອີ່ແມ່ເນາະ. ຄັນບໍ່ເຮັດກໍບໍ່ມີໃຜມາຊ່ອຍເລີຍ. ສ່ວນນ້ອງສາວກໍຍັງນ້ອຍ. ນ້ອງສາວເຈົ້າຮຽນຫ້ອງໃດ? ມ.3. ອໍ ສ່ວນເຈົ້າຮຽນ ມ.7. ເຈົ້າບໍ່ໄດ້ຮຽນໜັງສືເລີຍບໍ່? ອີ່ພໍ່ແມ່ບໍ່ໃຫ້ຮຽນຫຼືວ່າຈັ່ງໃດ? ບໍ່ມີເງິນຈັກຮຽນ. ເອົາ ມື້ນີ້ອ້າຍກັບກ່ອນເດີນ້ອງເດີ. ໂອກາດໜ້າມີເວລາວ່າງ ອ້າຍກໍມາຢ້ຽມມາຢາມກັນໃໝ່ເນາະ ໄດ້ບໍ່? ໄດ້. ກໍຄືມື້ນີ້ກໍຄືອ້າຍກໍມາຄ່ຳໆນີ້ ກໍເລີຍຄິດວ່າບໍ່ໄດ້ພໍ້ນ້ອງ ເພາະວ່າຕິດຕໍ່ນ້ອງກະເນັດຂອງນ້ອງເບິດແລ້ວເດ້. ກໍເລີຍມື້ນັ້ນເຫັນນ້ອງໂພດວ່າເນັດເບິດ ກໍເລີຍອົກຫັກໄຫ້ເລີຍ. ປົກກະຕິຄັນເຮົາບໍ່ມີຄູ່ເບິ່ງ ເຮົາມີເນັດກໍເບິ່ງໃນຕິກຕັອກເນາະ ເບິ່ງຕິກຕັອກ ເບິ່ງຢູທູບເດີທຸກຄົນ. ເອົາ ບາຍບາຍ FC ແດ່ເດີ ບາຍບາຍ.